ໃນຕອນເຊົ້າຂອງວັນທີ 11 ພະຈິກ ປີ 2025 ນີ້, ໜ່ວຍພັກຮາກຖານຫ້ອງຕຳຫຼວດ ປກສ ແຂວງຫຼວງພະບາງ ໄດ້ຈັດຕັ້ງພິທີເຊື່ອມຊຶມເອກະສານການຮັບຮອງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ເຊິ່ງໄດ້ຈັດຂຶ້ນທີ່ຫ້ອງປະຊຸມໃຫຍ່ກອງບັນຊາການ ປກສ ແຂວງ ໂດຍການເປັນປະທານຂອງສະຫາຍພັນເອກ ຄຳເພົາ ເດດບັນດິດ ປະທານກວດກາພັກ, ຮອງຫົວໜ້າກອງບັນຊາການ ປກສ ແຂວງ, ເຂົ້າຮ່ວມມີບັນດາສະຫາຍໃນຄະນະພັກຮາກຖານ, ບັນດາສະຫາຍຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງຕຳຫຼວດ, ຕະຫຼອດຮອດສະມາຊິກພັກສົມບູນ ແລະ ສຳຮອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ສະຫາຍພັນໂທ ຫຸ້ມເພັງ ເພັດແສງດາວ ເລຂາຄະນະພັກຮາກຖານຫ້ອງຕຳຫຼວດ ໄດ້ຂຶ້ນເຜີຍແຜ່ຄຳແນະນຳຂອງຄະນະປະຈຳພັກກອງບັນຊາການ ປກສ ແຂວງ ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ຜ່ານມະຕິຕົກລົງ ສະບັບເລກທີ 057/ຄພທ ຫຕລ ລົງວັນທີ 27 ຕຸລາ ປີ 2025 ວ່າດ້ວຍການຮັບຮອງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງບັນດາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງຕຳຫຼວດ ປກສ ແຂວງ. ພ້ອມນັ້ນ, ສະຫາຍພັນໂທ ສີອຳໄພ ກໍລະຍົກ ຄະນະພັກຮາກຖານ ຮອງປະທານກວດກາພັກຮາກຖານຫ້ອງຕຳຫຼວດ ໄດ້ຜ່ານມະຕິຕົກລົງຂອງຄະນະພັກຮາກຖານຫ້ອງຕຳຫຼວດ ປກສ ແຂວງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ນຳພາຊີ້ນຳດຳເນີນຊີວິດການເມືອງ ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ທີ່ຂຶ້ນກັບຄະນະພັກຮາກຖານຫ້ອງຕຳຫຼວດ. ຈຸດປະສົງເພື່ອເຮັດໃຫ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ດຳເນີນໄປຢ່າງຖືກຕ້ອງ ເປັນເອກະພາບໃນທົ່ວອົງຄະນະພັກ, ຮັບປະກັນໃຫ້ມີການນຳພາຊີ້ນຳຢ່າງໃກ້ຊິດຈາກຄະນະພັກແຕ່ລະຂັ້ນ, ມີຄະນະຮັບຜິດຊອບ, ມີກົນໄກປະສານງານລະອຽດລະຫວ່າງຄະນະພັກຂັ້ນເທິງ ແລະ ບັນດາການຈັດຕັ້ງຮາກຖານພັກ. ແລະ ນອກຈາກນີ້ ສາມາດກຳນົດໄດ້ບັນດາເນື້ອໃນຂັ້ນຕອນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອໃຫ້ບັນດາໜ່ວຍພັກກຳແໜ້ນຮູ້ນຳພາສ້າງແຜນ, ຈັດຕັ້ງປະຕິບັດແຜນການ, ສະຫຼຸບຕີລາຄາ ແລະ ຮັບປະກັນໃນການຕີລາຄາແບ່ງປະເພດຂອງສະມາຊິກພັກ, ໜ່ວຍພັກຕາມມາດຖານເງື່ອນໄຂໃນຫ້າດ້ານຖືກຕ້ອງຕາມຄວາມເປັນຈິງ. ໃນຕອນທ້າຍ, ສະຫາຍພັນເອກ ຄຳເພົາ ເດດບັນດິດ ປະທານກວດກາພັກ, ຮອງຫົວໜ້າກອງບັນຊາການ ປກສ ແຂວງ ໄດ້ມີຄຳເຫັນໂອ້ລົມ, ເຊິ່ງສະຫາຍໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ພ້ອມກັນນີ້, ສະຫາຍຍັງໄດ້ເນັ້ນໜັກມາຍັງຄະນະພັກຮາກຖານ, ບັນດາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ກໍຄືບັນດາສະມາຊິກພັກທົ່ວຫ້ອງຕຳຫຼວດ ເອົາໃຈໃສ່ໃຫ້ປະຕິບັດຕາມຫ້າເນື້ອໃນທີ່ໄດ້ກຳນົດຢູ່ໃນຄຳສັ່ງແນະນຳຂອງຄະນະປະຈຳພັກກອງບັນຊາການ ປກສ ແຂວງ ເພື່ອເຮັດໃຫ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໄດ້ດຳເນີນໄປຢ່າງຖືກຕ້ອງ, ຖືກຕາມລະບຽບຫຼັກການ, ຮັບປະກັນໄດ້ຄຸນນະພາບແທ້ໆ. ການດຳເນີນຮ່ວມຊີວິດພາຍໃນພັກ, ການສຳຫຼວດກວດກາ, ຕີລາຄາແບ່ງປະເພດສະມາຊິກພັກ ແລະ ຄັດເລືອກໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຕາມບາດກ້າວ, ຂັ້ນຕອນ, ມາດຖານ ແລະ ທັນຕາມກຳນົດເວລາທີ່ຄະນະພັກຂັ້ນເທິງວາງອອກ.